ສະບາຍດີພີ່ນ້ອງ FC ທຸກທ່ານ. ບໍ່ໄດ້ຖ່າຍຄລິບດົນແລ້ວພີ່ນ້ອງ ເພາະວ່າບໍ່ມີເວລາ ກໍເລີຍບໍ່ໄດ້ຖ່າຍພີ່ນ້ອງ ມີແຕ່ວຽກຕະຫຼອດ. ມື້ນີ້ຈະມາຖ່າຍຄລິບບັນຍາກາດຝົນຕົກພີ່ນ້ອງ ຢູ່ບ້ານເຮົາ ເພາະວ່າແດດມານີ້ກໍເກືອບເດືອນແລ້ວພີ່ນ້ອງ. ປ້າ ຮ້ອນ ຮ້ອນບໍ່ວ່າເລີຍພີ່ນ້ອງເອີຍ ລະດັບ 30-40 ອົງສາພີ່ນ້ອງ. ແດດຕະຫຼອດເລີຍ ຮ້ອນຂະໜາດພີ່ນ້ອງ. ມື້ນີ້ອາກາດສົດຊື່ນພີ່ນ້ອງເອີຍ ຝົນຕົກ ກໍຄັກໆ ພີ່ນ້ອງ. ກໍໄດ້ເວລາຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງ. ຢູ່ບ້ານໃດເດີພີ່ນ້ອງ ເມືອງໃດເດີ ຝົນຕົກ ຄອມເມັນບອກໄດ້ເດີພີ່ນ້ອງເດີ. ນີ້ໃນບັນຍາກາດທົ່ງໄຮ່ທົ່ງນາພີ່ນ້ອງ ຖ່າຍພາບ ຝົນຕົກແຮງຢູ່ເດ້ພີ່ນ້ອງເອີຍ ແຮງເຕີບມື້ນີ້. ກໍໃບໄມ້ກໍສົດຊື່ນແຈ່ມໃສດີມື້ນີ້ ເພາະວ່າຝົນກໍຕົກໜັກເຕີບພີ່ນ້ອງ. ຕົກຕັ້ງແຕ່ຕອນ 5 ໂມງເຊົ້າພີ່ນ້ອງ. ດຽວນີ້ກໍໃກ້ຈະຮອດ 8-9 ໂມງແລ້ວ. ບັນຍາກາດຝົນຕົກພີ່ນ້ອງ ຄືຢູ່ກັບລູກສາວ. ເພິ່ນເກືອໝູກ່ອນພີ່ນ້ອງ. ນີ້ເດ້ ໝູນ້ອຍສອງໂຕ ກໍບໍ່ຫຼາຍດອກພີ່ນ້ອງ. ຢາກກິນແລ້ວນະ ເພິ່ນຢາກກິນຫ້ຳລະ. ຢາກແລ້ວແອວແລ້ວ. ລ້ຽງໄກ່ລ້ຽງໝູພີ່ນ້ອງ ຕາມອາຊີບບ້ານນອກເຮົາພີ່ນ້ອງ. ຖ້າເຮົາບໍ່ລ້ຽງກໍບໍ່ໄດ້ ເພາະວ່າມີການແຫ່ ເວລາກະຊັງມາພີ່ນ້ອງ. ນີ້ ຍາດກັນພີ່ນ້ອງ. ໂອ້ ກິນກະຍາດບໍ່ແພ້ໂຕເຖິກນະ ໂຕແມ່ນີ້. ຄີງຍາວຢູ່ໝູແມ່ນີ້ພີ່ນ້ອງ. ໝູເຖິກຄີງສັ້ນ ເປັນໝູແຈ້. ໂອ້ ບັນຍາກາດສົດຊື່ນ ພໍແຈ່ມໃສມື້ນີ້ ຊຸ່ມເຢັນດີ ກໍເຢັນແນ່ພີ່ນ້ອງ. ພໍໄລຍະເດືອນໜຶ່ງຜ່ານມານີ້ ພໍອັນຕະລາຍ ແດດແຮງ ຮ້ອນແຮງ ນັ່ງນອນບໍ່ໄດ້ເລີຍພີ່ນ້ອງເອີຍ ມາຢູ່ບໍ່ໄດ້ເລີຍ ແບບວ່າ ອັນຢູ່ເຮືອນສັງກະສີເຮົານີ້ຢູ່ບໍ່ໄດ້ ມັນຮ້ອນແຮງ. ແອວຢູ່ໄດ້ເລີຍ ມາເລີຍ. ໂອ້ ເພິ່ນຊິກິນໝາກຫວ້າພີ່ນ້ອງ ນີ້ເດ້ ມີຕົ້ນໝາກຫວ້າພ້ອມຢູ່ນີ້ ເລີ່ມຈະສຸກແລ້ວ ແຕ່ວ່າໂຕສຸກແລະໂຕບ່ອນແນ່ພີ່ນ້ອງນີ້ ຕົ້ນໝາກຫວ້າ. ກໍຂຶ້ນງ່າຍຢູ່ ຢູ່ນີ້ເລີຍ ບ່ອນຂຶ້ນນີ້ເດ້ ຂຶ້ນໄປນີ້ເລີຍແຫຼະ ເກັບກິນ. ແຕ່ວ່າເດັກນ້ອຍກິນກໍຢາກເບິດແລ້ວພີ່ນ້ອງ ຍັງແຕ່ໂຕຢູ່ພຸ້ນແຫຼະ ຢູ່ສູງພຸ້ນເດ້. ຍາດກັນກິນ ຄ່ອຍກິນເດີ ຢ່າຍາດກັນເດີ. ເອົາ ຢາກກິນກໍຂຶ້ນເອົາລະວະ ປີນຂຶ້ນລະບໍ່ ຕົ້ນໝາກຫວ້າ ປີນຂຶ້ນເອົາເອງ. ເອົາ ໝາຄືບໍ່ເກືອເລີຍນີ້ ເກືອພ້ອມດຽວ. ຕຸ້ຍດີເດ້ພີ່ນ້ອງເອີຍ. ຕຸ້ຍດີ ເພາະວ່າເພິ່ນຢູ່ຕາມທຳມະຊາດ. ບ່ອນພັກບ່ອນເຊົາກໍປະມານນີ້ພີ່ນ້ອງ. ປະມານນີ້ເດີພີ່ນ້ອງເດີ ຄລິບນີ້ ຝາກຕິດຕາມຄລິບຕໍ່ໄປພີ່ນ້ອງ.